ທ່ານຜູ້ຊົມ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການສະຫຼາດໃຊ້ສະຫຼາດລົງທຶນ ກັບລາຍການທີ່ຈະເວົ້າເຖິງກ່ຽວກັບການສຶກສາທາງດ້ານການເງິນ ແລ້ວທ່ານຈະຮູ້ວ່າມັນຢູ່ໃກ້ໂຕເຮົາອີ່ຫຼີ. ສະບາຍດີຕຸກຕາ. ສະບາຍດີຄຳກູ້. ໃນມື້ນີ້ເນາະ ເຮົາຈະມາສົນທະນາກັນກ່ຽວກັບສິ່ງທີ່ສຳຄັນທີ່ສຸດ, ແຕ່ວ່າກ່ອນອື່ນເບິດຈະຂໍຖາມຄຳກູ້ຈັກໜຶ່ງຄຳຖາມກ່ອນໄດ້ບໍ່? ໄດ້ ຖາມມາ. ຂ້ອຍຢາກຖາມເຈົ້າວ່າ ໃນປັດຈຸບັນນີ້ເຈົ້າຄິດວ່າເຈົ້າໃຊ້ເງິນໃນທາງທີ່ຖືກຕ້ອງແລ້ວຫຼືຍັງ? ເອົາດີໆເດີຕຸກຕາ, ສຳລັບຂ້ອຍຄິດວ່າຂ້ອຍນີ້ຍັງບໍ່ເກັ່ງກ່ຽວກັບເລື່ອງການຈັດການ ການບໍລິຫານທາງດ້ານການເງິນປານໃດເດ້. ນັ້ນແມ່ນເຫດຜົນທີ່ວ່າເຮົາຈະສົນທະນາກັນໃນມື້ນີ້ ແລະກໍໃນມື້ນີ້ເນາະ ຂ້ອຍມີຮູບເງົາສັ້ນທີ່ໃຫ້ເຈົ້າໄດ້ເບິ່ງນຳກັນຄຳກູ້. ຂ້ອຍຄິດວ່າຈະຊ່ອຍເຈົ້າໄດ້ຫຼາຍເລີຍແຫຼະໃນເລື່ອງນີ້. ເອົາເປັນວ່າໄປຮັບຊົມພ້ອມກັນເລີຍ. ອີແມ່ ເຈົ້າຮູ້ບໍ່ວ່າໝູ່ເຮົາຢູ່ໂຮງຮຽນເຂົາເຈົ້າໃຊ້ໂທລະສັບລຸ້ນໃໝ່ຄັກໃດ໋ ເຮົາກໍຢາກໄດ້. ໂທລະສັບລູກເດ ມັນເພບໍ່? ກໍບໍ່ ມັນກໍຍັງບໍ່ເພ ແຕ່ມັນເກົ່າແລ້ວ ເຮົາກໍຢາກໄດ້ໃໝ່. ໂຕນັ້ນມັນກໍດີກວ່າ ໄວກວ່າ. ແມ່ວ່າມັນບໍ່ຈຳເປັນຕິລູກ, ໂທລະສັບລູກກໍຍັງໃຊ້ໄດ້ຢູ່. ບໍ່ມີເຫດຜົນຫຍັງຕ້ອງຊື້ໃຫ້ລູກໃໝ່. ອີແມ່ນະ ເອົາຈັ່ງຊີ້ ເດືອນແລ້ວນີ້ເຮົາໄດ້ທີໜຶ່ງ ອີແມ່ກໍໃຊ້ໂຕນີ້ເປັນເຫດຜົນຊື້ໂທລະສັບໃໝ່ໃຫ້ເຮົາ. ແມ່ຮູ້ວ່າລູກຮຽນເກັ່ງ, ດຽວນີ້ລູກກໍມີໂທລະສັບໃຊ້ຢູ່ແລ້ວ. ແມ່ຄິດວ່າເຮົາຍັງມີຫຼາຍອັນທີ່ສຳຄັນຫຼາຍກວ່ານີ້, ເຮົາຄວນເກັບເງິນໄວ້ໄດ໋. ອີແມ່ນະ ດ່າເອົາກໍໄດ້ນະ, ໃຫ້ເຮົາຖອນເງິນຈ່າຍຄ່າງວດຊ່ອຍກໍໄດ້. ບໍ່ແມ່ນຈັ່ງຊັ້ນລູກ, ລູກຄວນຄິດໃຫ້ຫຼາຍກວ່ານີ້. ຄິດອີ່ຫຍັງ? ເຮົາຄິດແລ້ວ, ຊື້ໃຫ້ເຮົາແດ່. ອີແມ່ບໍ່ມີເງິນຊັ້ນບໍ? ບໍ່ແມ່ນບໍ່ມີເງິນລູກ, ມີເງິນ ແຕ່ວ່າບໍ່ມີຫຼາຍເທົ່າກັບໄປຊື້ໂທລະສັບໃໝ່ໃຫ້ລູກ. ເຮົາຕ້ອງເກັບເງິນໄວ້ແຮ່ເຮືອນແຮ່ຊານ, ບັດເວລາເຈີບັນຫາເດ ເຈັບເປັນເດ ເຮົາຊິເອົາເງິນມາແຕ່ໃສ? ຖ້າໃຊ້ເງິນຟຸມເຟືອຍແບບນີ້ນະ ລູກຕ້ອງຄິດໃຫ້ດີ. ບໍ່ກ່ຽວດອກ, ອີແມ່ຕ້ອງບໍ່ຢາກຊື້ໃຫ້ເຮົາ. ໂອ້ຍ 113,200 ຄົນ, ຍິງ 56,800 ຄົນ, ມີ 10 ຊົນເຜົ່າ, 25 ສ່ວນຮ້ອຍແມ່ນກຸ່ມພາສາມອນ, ຂະແມ ແລະ ລາວໄຕ, ເຊິ່ງລາຍຮັບສະເລ່ຍຕໍ່ຫົວຄົນແມ່ນ 2,100 ໂດລາ. ນີ້ແອ ແມ່ນລູກເປັນຫຍັງເກາະ? ຄຽດໄດ້ສອງສາມມື້ແລ້ວເດ ເຈົ້າບໍ່ໄດ້ສັງເກດຫວາ? ໂອ້ ຂ້ອຍກໍບໍ່ຮູ້ລະເນາະ, ຂ້ອຍກໍຄາວຽກ, ຂ້ອຍກໍບໍ່ໄດ້ສັງເກດເດ້. ແມ່ນຄຽດເລື່ອງຫຍັງລະ? ໂອ້ຍ ເພິ່ນຢາກໄດ້ໂທລະສັບໃໝ່ ແຕ່ຂ້ອຍກໍບໍ່ຊື້ໃຫ້. ໂອ້ຍ ລູກກໍບໍ່ໄດ້ຊື້ຂອງແພງຕິ? ກໍຊື້ໃຫ້ລູກແຫຼະ. ບໍ່ແມ່ນຄັດຢາກໄດ້ອັນໃດກໍຊື້ໃຫ້ ຊື້ໃຫ້ເຈົ້ານີ້. ຊັ້ນເຈົ້າຊິເຮັດຈັ່ງໃດລະບັດນີ້? ສອງສາມມື້ກໍລືມເອງດອກ, ເຈົ້າບໍ່ຕ້ອງໃສ່ໃຈ. ແລ້ວວຽກທີ່ເຈົ້າໄປເດ ຈະໄດ້ແລ້ວລະຫວາ? ນຳເງິນນຳລູກຄ້າເດ? ໂອ້ ເລື່ອງນີ້ຍັງບໍ່ທັນໄດ້ເທື່ອ, ຍັງສອງສາມເຈົ້ານີ້ແຫຼະ. ແມ່ ເຮົາຂໍລົມນຳແມ່ໄດ້ບໍ່? ເອົາ ສອງແມ່ລູກພວກເຈົ້າລົມກັນເອງເດີ, ຂ້ອຍຊິໄປວຽກກ່ອນ. ມີອັນໃດ ບໍ່ຕ້ອງມາລົມເລື່ອງໂທລະສັບອີກ, ຈັ່ງໃດແມ່ກໍບໍ່ຊື້ໃຫ້, ມັນບໍ່ຈຳເປັນ. ໂດຍ ລູກເຂົ້າໃຈແລ້ວ. ອັນນີ້ແມ່ຝາກໃຫ້ລູກດົນແລ້ວຫວາ? ດົນແລ້ວ. ຂອບໃຈແມ່. ບໍ່ເປັນຫຍັງລູກ, ມັນເປັນໜ້າທີ່ຂອງແມ່. ລູກຕ້ອງມີອະນາຄົດ, ມີພື້ນຖານທີ່ດີກວ່າແມ່. ບໍ່ແມ່ນແມ່ບໍ່ຢາກຊື້ໃຫ້ໃດ໋, ແຕ່ມັນບໍ່ຈຳເປັນ. ເຮົາຄວນມີເງິນແຮເກັບໄວ້ຫຼາຍໆ ເພື່ອຍາມເຈີບັນຫາທີ່ຄາດຄິດບໍ່ເຖິງ. ເຮົາຍັງມີເງິນເກັບໄວ້ເພື່ອສຸກເສີນ, ລູກເຂົ້າໃຈຕິ? ໂດຍ ເຂົ້າໃຈແລ້ວ. ເປັນແນວໃດກັນແດ່ກັບຮູບເງົາສັ້ນຂອງເຮົາໃນມື້ນີ້ຄຳກູ້? ຕຸກຕາບອກເລີຍວ່າເບິ່ງຮູບເງົານີ້ແລ້ວເຮັດໃຫ້ເຊົາຄິດເລື່ອງຊື້ໂທລະສັບໄປເລີຍໃນຕອນນີ້ນະ. ແມ່ນແລ້ວເນາະ, ອັນໃດທີ່ວ່າບໍ່ທັນຈຳເປັນ ເຮົາກໍຄວນທີ່ຈະຖອນເງິນໄວ້ກ່ອນຈະດີກວ່າ, ເພາະວ່າການຊື້ໂທລະສັບຊື້ມາແລ້ວ ປ່ຽນເປັນເງິນຄືນກໍຍາກ ແລະ ລາຄາກໍຫຼຸດລົງຫຼາຍ. ເງິນຄືສິ່ງທີ່ສຳຄັນທີ່ສຸດໃນເວລາທີ່ຈຳເປັນ. ແມ່ນແລ້ວເນາະ ຖືກຕ້ອງທີ່ສຸດເລີຍ. ເຈົ້າເນາະ ທ່ານຜູ້ຊົມ ເປັນແນວໃດກັນແດ່ສຳລັບຮູບເງົາສັ້ນຂອງເຮົາໃນມື້ນີ້ ແລ້ວກໍຖືວ່າໃນມື້ນີ້ເນາະ ທາງລາຍການຂອງເຮົາກໍຈະໝົດເວລາລົງກັນແລ້ວ. ກ່ອນທີ່ຈະຈາກກັນໄປ ຂໍຝາກກັບທຸກທ່ານອີກຄັ້ງໜຶ່ງເນາະ ຈົ່ງໃຊ້ເງິນຢ່າງປະຢັດ ແລ້ວກໍເກັບທ້ອນເງິນໄວ້ໃຫ້ຫຼາຍທີ່ສຸດ. ແມ່ນແລ້ວເນາະ ແລະມາຮອດຕອນນີ້ ຂ້າພະເຈົ້າຄຳກູ້ ແລະຂ້າພະເຈົ້າຕຸກຕາ ພ້ອມດ້ວຍລາຍການສະຫຼາດໃຊ້ສະຫຼາດລົງທຶນ ຕ້ອງຂໍໂຕກ່າວລາທ່ານຜູ້ຊົມໄປກ່ອນສຳລັບມື້ນີ້. ສະບາຍດີ.